ພີ່ນ້ອງປ້ອງປາຍ ມື້ນີ້ມີໂອກາດໄດ້ ມື້ນີ້ມີໂອກາດເຂົ້າມາປ່ານຳນາຍພານເພິ່ນ ພີ່ນ້ອງເອີຍ ມານຳນາຍພານເຂົາເຈົ້າ ໂອ້ຍ ເພິ່ນພາມາກິນ ຢ່າລົງເຟສກໍພໍ ສັດປ່າ ຢ່າລົງເຟສກໍພໍໄດ້ຢູ່ໜ້ອຍ ເພິ່ນຊິນຳມາເລີຍ. ມື້ນີ້ເພິ່ນກະຫາອາຫານມາ ລ່າມາ ມີ ໂອ້ ຫຼາຍເຕີບໄດ໋ພີ່ນ້ອງ ນີ້ເບິ່ງນີ້ ເບິ່ງຊິນັບໃຫ້ເບິ່ງເດີ ບ່າງໂຕໜຶ່ງ ອັນນີ້ ໂຕນີ້ກໍແມ່ນລິງລົມເນາະ ພີ່ນ້ອງຮູ້ຈັກຢູ່ດອກ ແລ້ວກໍໜູຫວາຍສອງໂຕ ໂອ້ ມື້ນີ້ໝານເຕີບ ຍັງເຫັນເພິ່ນຕິດນີ້ ເຫັນນີ້ພີ່ນ້ອງເອີຍ ມື້ໜ້າອາດຈະແມ່ນເຫັນແຫຼະ ແລ້ວກໍກະຮອກກໍສອງໂຕເນາະ ແຕ່ວ່າກະຮອກນີ້ໃຫ້ຫຼົກຕັ້ງແຕ່ຫາງມັນໃຫ້ເບິ່ງເນາະ ພີ່ນ້ອງເນາະ ອັນນີ້ກໍຄື ມັນອັນນັ້ນ ກິນແລ້ວໂຕມັນ ຜົນງານຂອງນາຍພານເຮົາມື້ນີ້ ຖືວ່າມື້ອື່ນກໍສະຫຼອງໜັກນະ ເຮົາກໍໄດ້ ເມົາໜັກບໍ່ ມື້ອື່ນນີ້ກໍຖືວ່າຂົ້ວກັນຢ່າງໃຫຍ່ເລີຍນີ້ ໂອ້ ອາດຈະບໍ່ຫຼາຍສ່ຳເຂົາແຫຼະ ແຕ່ວ່າກໍຢ່າມາສ່ຳນີ້ກໍພໍໄດ້ກິນແຫຼະ ນີ້ ເອົາແລ້ວຊັ້ນເນາະ ລິງລົມ ໄກ່ຂົ້ວໃຫ້ບໍ່ໄດ້ກິນ ເອີ ນາຍພານເຮົາກໍໄດ້ ເບິ່ງໜ້າເບິ່ງຕາກໍໄດ້ພຸ້ນ ເບິ່ງບໍ່ໜ້າຕານາຍພານ ໂອ້ ພຸ້ນ ຍັງອີກຜູ້ໜຶ່ງ ເພິ່ນ ພຸ້ນ ນາຍພານກໍໄດ້ ມັນມານຳຕົວນີ້ແຫຼະພີ່ນ້ອງ ໂອ້ ມື້ນີ້ກໍມານອນປ່າພີ່ນ້ອງ ເບິ່ງບັນຍາກາດໃນປ່ານີ້ກໍຂີ້ໄພຂອງພວກເຮົາ ນີ້ ໃນການບັນຍາກາດ ຢູ່ປ່າຢູ່ດົງຄືເກົ່າ ທັບຂອງພວກເຮົາເນາະພີ່ນ້ອງເນາະ ຫຼືວ່າແຄມ ເອີຍ ແຄມ ວ່າມັນມ່ວນຫູແດ່ແຄມ ຄືທັບ ນີ້ຄືທັບຂອງເຮົາ ເບິ່ງບັນຍາກາດໝ່ອງຢູ່ໝ່ອງນອນກໍ ໂອ້ຍ ກໍຢາກສັງເວດເຕີບພີ່ນ້ອງ ແຕ່ກໍຊ່າງມັນ ສົມຢູ່ປ່າຢູ່ດົງຫັ້ນແຫຼະເນາະ ນີ້ ໝູຢູ່ມາຍະນີ້ສ່ຳກັນກັບຫາງເຄື່ອງ ສ່ຳກັນຫຼັງຫາງເຄື່ອງ ຫຼັງຮ້ານໝໍລຳເຂົາ ເນາະ ພໍແລ້ວສ່ຳນີ້ແຫຼະເນາະພີ່ນ້ອງເນາະ ເບິ່ງຫຍັງຫຼວງຫຼາຍ ໂອເຄ ໂອ້ ພໍດີເຕັມ ພໍດີເຕັມ.